ຄົນມາເວົ້າໃຫ້ຂ້ອຍວ່າຂ້ອຍນີ້ຍັງບໍ່ສຳນຶກເນາະ, ດູຖູກປະເທດຕົວເອງ, ຂາຍຊາດເນາະ, ຂາຍຊາດບ້ານເມືອງ. ຂ້ອຍຂາຍຊາດ ຂ້ອຍໄດ້ຈັກບາດຈັກກີບເນາະ? ຂ້ອຍຂາຍຊາດ ຂ້ອຍໄດ້ຫຍັງ? ຂ້ອຍບໍ່ໄດ້ຫຍັງເລີຍເນາະ. ອັນຄົນທີ່ຂາຍຊາດກໍຄືພຸ້ນແຫຼະເນາະ, ທີ່ຂາຍໃຫ້ຄົນຈີນພຸ້ນແຫຼະເນາະ, ໃຫ້ຄົນຈີນມາບໍລິຫານ ມາຄວບຄຸມເສດຖະກິດບ້ານເຮົາ, ເຮັດໃຫ້ຄົນລາວນີ້ບໍ່ມີຢູ່ບໍ່ມີກິນ, ຈົນໄດ້ຕ້ອງພາກັນໜີອອກນອກປະເທດ ມາຂາຍແຮງຢູ່ປະເທດໄທ. ຂ້ອຍວິຈານ, ຂ້ອຍເວົ້າການບໍລິຫານຈັດການຂອງລັດຖະບານ, ບໍ່ໄດ້ເວົ້າໃຫ້ໃຜ, ບໍ່ໄດ້ດູຖູກປະເທດຕົວເອງໃດໆທັງສິ້ນເນາະ. ເລື່ອງສ່ຳນີ້ເຈົ້າຍັງໄຈ້ແຍກບໍ່ໄດ້ເລີຍວ່າຂ້ອຍເວົ້າເຖິງຫຍັງເນາະ. ຂ້ອຍບໍ່ໄດ້ດ່າສູເຈົ້າ, ແຕ່ສູເຈົ້າມາເວົ້າໃຫ້ຂ້ອຍແບບນີ້ເນາະ. ມຶງມັນຕັ້ງຂີ້ຂາດຕາຂາວເນາະ. ຄັນມຶງເກັ່ງແທ້ ມຶງໄປເວົ້າໃຫ້ຄົນບໍລິຫານການຈັດການບ້ານເມືອງພຸ້ນເນາະ, ໄປເວົ້າເລີຍເນາະ. ເປັນຫຍັງຄືປ່ອຍໃຫ້ຄົນຈີນ ຄົນຫວຽດນາມນີ້ ມາຄອບຄອງແຜ່ນດິນລາວ, ມາດູຖູກຄົນລາວ, ມາຍຶດແຜ່ນດິນຂອງຄົນລາວ, ມາທຳຮ້າຍຄົນລາວ? ເຫັນບໍ່ຂ່າວຫັ້ນເນາະ? ຂ່າວນີ້ແທບວ່າຊິເຫັນທຸກມື້ ອັນວ່າຂາຍທີ່ດິນຂອງປະຊາຊົນໃຫ້ຄົນຕ່າງຊາດນີ້. ແລ້ວປະຊາຊົນກໍບໍ່ໄດ້ເງິນ. ຄົນຈີນເຂົາກໍຢາກໄດ້ທີ່ດິນ ເພາະວ່າເຂົາຊື້ເດ້ເນາະ. ການສໍ້ໂກງຢູ່ບ້ານເຮົານີ້, ການຄໍຣັບຊັນຢູ່ບ້ານເຮົານີ້ ມັນຫຼາຍໂພດທຸກຄົນ, ມັນຫຼາຍເກີນທີ່ຈະຮັບໄຫວເນາະ. ມັນຫຼາຍຈົນແບບ ປະຊາຊົນທົ່ວໄປຕາດຳໆນີ້ ຢູ່ບໍ່ໄດ້ເນາະ, ໜີອອກນອກປະເທດ. ຕົວຢ່າງວ່າລາຄານ້ຳມັນນີ້ ມັນເກີດຈາກຫຍັງ? ຄັນບໍ່ເກີດຈາກສໍ້ໂກງ, ບໍ່ເກີດຈາກການຄໍຣັບຊັນ, ບໍ່ເກີດຈາກການບໍລິຫານຈັດການບ້ານເມືອງ, ຄັນບໍ່ເກີດຈາກການກັກຕຸນນ້ຳມັນໄວ້ນີ້, ເຈົ້າຊິກັກໄວ້ເຮັດຫຍັງ? ເຈົ້າຄືບໍ່ເອົາອອກມາຂາຍ? ຫຼືວ່າເວລາເກີດວິກິດການແບບນີ້ຫັ້ນນະເນາະ, ເກີດວິກິດການແບບນີ້ເກີດຂຶ້ນຫັ້ນ ຄົນລາວຫຼັ່ງໄຫຼກັບປະເທດແມ່ນບໍ່? ຄົນລາວກັບປະເທດຫຼາຍຂຶ້ນ ລະກາຍເປັນວ່າຄົນລາວນີ້ຊື້ນ້ຳມັນຫຼາຍຂຶ້ນ, ໃຊ້ນ້ຳມັນຫຼາຍຂຶ້ນ, ເຮັດໃຫ້ນ້ຳມັນບໍ່ພໍ ທັງທີ່ວ່າມີການນຳເຂົ້ານ້ຳມັນນີ້ຫຼາຍຂຶ້ນກວ່າເກົ່າ ໃນຊ່ວງທີ່ມີວິກິດ. ແມ່ນແທ້ບໍ່? ແມ່ນບໍ່? ມັນເປັນໄປໄດ້ບໍ່ທຸກຄົນ? ມັນເປັນໄປໄດ້ບໍ່ເລື່ອງແບບນີ້? ມັນເປັນໄປບໍ່ໄດ້ເນາະ. ຂ້ອຍກໍປຽບທຽບໄປຊັ້ນແຫຼະເນາະ. ມັນເປັນໄປບໍ່ໄດ້. ມັນເກີດຈາກການທີ່ກັກຕຸນນ້ຳມັນໄວ້ເກັງກຳໄລ ແລ້ວມັນເກີດຈາກການບໍລິຫານຈັດການ, ເກີດຈາກກົດໝາຍ, ເກີດຈາກການຈັດການທີ່ບໍ່ມີປະສິດທິພາບເນາະ. ເລື່ອງແບບນີ້ນະ ຂ້ອຍຄິດຍັງໄດ້ເລີຍວ່າຄວນເຮັດຈັ່ງໃດເນາະ, ຂ້ອຍຄວນເຮັດຈັ່ງໃດ? ສຸດຍອດບັກຂຽວ, ມຶງເວົ້າໄດ້ດີຫຼາຍຄລິບນີ້. ຕັ້ງແຕ່ມຶງເຮັດຄລິບມາ ກູເຫັນຄລິບດຽວນີ້ແຫຼະ ຖືກໃຈກູຫຼາຍຂຽວ. ກູໃຫ້ມຶງ 100 ໂລດຄລິບນີ້ເດີ, ກູໃຫ້ມຶງ 100 ເພາະວ່າມຶງກ້າເວົ້າແບບນີ້ອອກມາ. ນີ້ແຫຼະສິ່ງທີ່ກູຕ້ອງການນະ, ມຶງເວົ້າເພື່ອສັງຄົມນະ, ແບບນີ້ຖືວ່າສຸດຍອດຫຼາຍຂຽວເອີຍ. ແຕ່ມຶງຢ່າເວົ້າກົມລວມເນາະ, ມຶງວິພາກວິຈານໄດ້ຂຽວ, ແຕ່ມຶງຢ່າດູຖູກປະເທດຕົວເອງ. ແບບນີ້ສັງຄົມເຂົາອາດຈະຕ້ອງການ. ສິ່ງທີ່ມຶງເວົ້າມາຄລິບນີ້ນະ ໂອ້ ຖືກໃຈກູຫຼາຍຂຽວເອີຍ, ມັກຫຼາຍ. ແບບນີ້ແຫຼະ, ຄລິບກ່ອນກູກໍເຄີຍບອກມຶງແລ້ວວ່າ ມຶງບໍ່ມັກສ່ວນໃດ ມຶງເອົາອອກມາເວົ້າສ່ວນນັ້ນ, ມຶງຢ່າກົມລວມ. ເຊັ່ນວ່າບຸກຄົນໃດຄົນໜຶ່ງ ມຶງເອົາມາເວົ້າໂລດ ວິພາກວິຈານໂລດຄົນນັ້ນນະ, ຄືວ່າມັນບໍ່ຜິດຂຽວ. ແບບນັ້ນນະ ສັງຄົມເຂົາຕ້ອງການຢູ່. ແຕ່ພວກມຶງ ມຶງຢ່າດູຖູກ, ມຶງຢ່າກົມລວມເບິດລະ ດູຖູກນະ ມັນບໍ່ຖືກນະ ມັນນະ ມັນຜິດເຂົາ. ສິ່ງທີ່ມຶງເວົ້າມາໂຕນີ້ເນີ້ຍ ຖືກໃຈຫຼາຍຄົນຢູ່ຂຽວເອີຍ, ຖືກໃຈຢູ່. ແຕ່ວ່າກູບອກໃຫ້ມຶງ ຄວາມປອດໄພຂອງມຶງຂຽວ, ຄັນມຶງໄດ້ເວົ້າແບບນີ້ນະ ຄວາມປອດໄພຂອງມຶງນະ ມັນຈະນ້ອຍລົງ, ມັນຈະບໍ່ມີຄວາມປອດໄພ. ເຖິງວ່າມຶງຢູ່ປະເທດໄທກໍຕາມ, ໄທລາວນະ ມັນໃກ້ຄຽງກັນຢູ່ເນາະ, ການໄປມາຫາສູ່ກັນນະ ມື້ໜຶ່ງມັນກໍຮອດນະ. ແຕ່ມຶງຕ້ອງລະວັງເດີຂຽວເດີ, ຄວາມປອດໄພຂອງມຶງເດີຕອນນີ້ເດີ, ເພາະວ່າມຶງເອີ່ຍເຖິງກ່ຽວກັບລັດຖະບານແຮງໜັກເລີຍຂຽວ. ມຶງວິພາກວິຈານແບບນີ້ນະ, ແຕ່ວ່າດີຫຼາຍແລ້ວ ມຶງບໍ່ກ້າເວົ້າແບບນີ້ນະ, ກູມັກຫຼາຍຄລິບນີ້. ແຕ່ວ່າຄວາມປອດໄພຂອງມຶງ ມຶງຕ້ອງລະວັງຕົວໃຫ້ດີ, ເພາະວ່າເຫັນບໍ່ ໂຈເຊບນະ ຢູ່ແຕ່ຝຣັ່ງເສດພຸ້ນນະ ກໍຍັງບໍ່ປອດໄພ ເຫັນບໍ່? ຍັງຖືກຄົນທຳລາຍ ເຫັນບໍ່? ກໍຍ້ອນນີ້ແຫຼະ ການຊື້ຈ້າງຂອງປະເທດລາວນີ້ເນາະ, ເຂົາເຮັດໄດ້ອີ່ຫຼີເດ້ຂຽວເອີຍ. ບອກໃຫ້ມຶງຮູ້ໂລດ ເຫັນບໍ່? ເວົ້າໝໍຄອບໝໍແຄນນະ ເຫັນບໍ່? ມິດຈ້ອຍເລີຍ ເຫັນບໍ່? ບໍ່ມີໃຜສືບຄະດີໃຫ້ລາວເລີຍ ເຫັນບໍ່? ເພາະວ່າສັງຄົມເຂົາບໍ່ມັກເດ້ ສ່ວນຫຼາຍນະ. ຫຼັກຜູ້ໃຫຍ່ເຂົາບໍ່ມັກດອກເລື່ອງນີ້ນະ ເຫັນບໍ່? ມຶງຕ້ອງຮູ້ດີໂຕດີ ແຕ່ວ່າມຶງກ້າເວົ້າແບບນີ້ ໂອເຄຢູ່. ຄລິບນີ້ຖືກໃຈ ຖືກໃຈຫຼາຍ ໂອ້ຍ ແຕ່ຕ້ອງລະວັງໂຕເດີ ສິ່ງທີ່ມຶງເວົ້າມານະນີ້ແຫຼະ. ມຶງບໍ່ມັກສ່ວນໃດ ມຶງກໍເວົ້າແບບນີ້ໂລດ ເອົາສິ່ງໃດສິ່ງໜຶ່ງມາເວົ້າໂລດ ແຕ່ວ່າຢ່າມາລວມກັນເນາະ ມັນຜິດເຂົາອັນນັ້ນນະ. ມຶງຕ້ອງເອົາສ່ວນໃດສ່ວນໜຶ່ງ ຄືມຶງຍົກຕົວຢ່າງມາແບບນີ້ແຫຼະ ໂອ້ ຖືກໃຈ ຍົກໂປ້ໃຫ້ເລີຍ.